ມື້ນີ້ກໍທາງທີມງານບ່າວຄຳມາອິນແຊນແນວກໍພາດຽວໄປຫາປາເຂົາກໍໄດ້ ໄປຫາປາກໍຫາປາມາຄ້ຳບຸນເຂົາກໍໄດ້. ບຸນໃຫຍ່ປີນີ້ເຂົາບໍ່ໄດ້ຊື້ຊີ້ນງົວຊີ້ນຄວາຍ ແຕ່ເຂົາມີເຍອະໂຕງົວໂຕຄວາຍ ເພາະວ່າມັນດອງເຂົາດຸ. ຫຼັງຈາກນັ້ນກໍເຂົາກໍຂຶ້ນເຮືອ ກໍທັງຫົວທັງຍິ້ມ ພາດຽວພາຍເຮືອອ້ອຍຕ້ອຍອ້ອຍຕ້ອຍໄປຕາມຮ່ອງເຊ. ເຂົາກໍພາຍເຮືອກໍທັງແອ່ນດຽວໄປພ້ອມ ເຮົາຊິໄປລົງບັງເລີ ແອ່ນດຽວໄປວ່າຊິລົງໄປລົງບັງຄຳສະໝິງເນາະ. ຫຼັງຈາກນັ້ນກໍຊຸມເຂົາກໍໄປຮອດ ແລ້ວກໍພາດຽວກະກຽມລົງໂລດ. ໃນເມື່ອລົງໄປແລ້ວ ບັດນ້ຳເລິກ ເລິກ ບັດເລິກ 10 ແມັດ ມັນຈະເລິກ ມັນກໍຕ້ອງໄດ້ລົງ ເພາະວ່າຢູ່ປາບັງນີ້ມັນເປັນປາໃຫຍ່ ມັນມີປາຫຼາຍ. ບາດເຂົາລົງໄປແລ້ວ ບາດຜູ້ນັ້ນກໍຍິງ ຜູ້ນີ້ກໍຍິງ ພາດຽວດູ ພາດຂຶ້ນ ພາດຂຶ້ນ ກໍເຂົາກໍໄດ້ພໍກິນ. ຫຼັງຈາກນັ້ນເພິ່ນກໍຂຶ້ນມາພັກຜິງໄຟແລ້ວບາດນີ້. ຊຸມເພິ່ນກໍຜິງໄຟ ກໍຜິງຢູ່ຊິເລີ ກໍມີຄັກ ຖອຍໄປຖອຍມາ ຖອຍມາຖອຍໄປ ຢຽບໃສ່ກໍ່ໄຟ ກໍເພິ່ນກໍຂະຍອກຕຶ້ງໆໆ ສຸປະກໍພັດແລ່ບາດນີ້ ສຸປະກໍແລ່ທັງເຊັດທັງ ໄຟກໍລຸກຢູ່ ກໍຍ່າງສຸມ ເພາະວ່າຍ້ອນເພິ່ນໜາວ. ຫຼັງຈາກນັ້ນເພິ່ນກໍໄດ້ພໍກິນແລ້ວ ເພິ່ນກໍພາດຽວປັນປາ ປັນແລ້ວພັດຫາຜົວກ່ອນກໍບໍ່ໄດ້. ເອົາແມ່ນະ ກູຈະເວົ້ານີ້. ເອົາແລ້ວນະ ເອົາຈະໄດ້ຕົວເລືອກເອົາແລ້ວນະ ມັນມີເລືອດ. ໃຫ້ກູເອົາກ່ອນໄດ໋ ເອົາຕົວນີ້ແຫຼະ ເອົາໂລດ ເອົາເຊີງນານແຫຼະ ຢ່າຕົວລະ ເອົາແມ່ ກູຈະອັນນັ້ນນີ້ ກູຈະຖ່າຍນີ້ ກູຈະເວົ້ານີ້. ຫຼັງຈາກນັ້ນກໍມິ່ງດຽວໄປດິ້ງດຽວມາກໍໄດ້ຜູ້ເອົາ. ສະຕິດີເດີ ເວລາກູເວົ້າ ກູເວົ້າເຍາະຊີ້ເດີ ໃນພໍຈະຄິດ. ມານີ້ກໍຄລິບນີ້ກໍຈົບ ແລ້ວກໍຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເດີ ພໍໄດ້ເບິ່ງຄລິບໃໝ່. ອ້າວ ກົດ ກົດ ກົດແລ້ວລະເຮີປາຕົວໜຶ່ງ. 4 ປີໄມ່ໄດ້ລົງເຊ ເຮົາກໍມາລົງອີກມື້ນີ້ ມື້ແລກ ປີທີແລກແລ້ວມື້ນີ້ ແກ່ນບາດນີ້ ກະໝານເຮີຈິດີ ນີ້ກໍຄັນມີເຍອະ ຍໍເຂົ້າຍໍນ້ຳບັກເຂົາມາທຳບຸນທຳທານເຊາະ ຢ້ານບໍ່ໄດ້ລົງດອກເພິ່ນກໍໄດ້ ເພາະວ່າວິເພິ່ນຫຼາຍ. ເອົາໄດ້ບາດນີ້ ຮອດມືກອງໄດ້ ມືກອງຈັບເຂົ້າຖົງໄດ້ບາດນີ້ ເອົາຕຳຫຼັງ ຈັບເຂົ້າ ຈັບເຂົ້າ ການຢູ່ມື ຈົບ ຈົບ. ເລິກໝົດ ຊັ້ນນີ້ມີເຫັນເລີຍ. ຍັງເລີໄປ ປາເອີຍ ເຮົາຈະກິນໝົດ ນີ້ໃຫຍ່ແທ້ ໃຫຍ່ແທ້. ປາກິນຫຍ້າ ຕົວເລີກໍຈົນຂາແຫນນີ້. ປາເຊນະກະປໍ. ນັກລ່າປານີ້ ໂອ້ ຍິ້ມເລີຍ.